ວ່າງກໍມາຍົກເສົາຊ່ອຍນີ້ເດີ. ຮະ? ແຕ່ວ່າອັນນີ້ຂ້ອຍຊິເອົາລົດຍົກໄດ໋. ເອົ້າ ມັນຈະໄດ້ຈັງຫວະແນວນັ້ນ? ເອົາ ບໍ່ມີ ຫາຄົນກໍບໍ່ມີດອກ. ຄົນໃນບ້ານໃນຫຍັງນີ້ເດ້. ຂ້ອຍເວົ້າວ່າລາວມີແຕ່ວ່າປະຕິເສດພໍ່ຕູ້ກໍໄດ້. ຊ່າງນະຫາຄົນແລ້ວ ລາວຍົກຢູ່ຊ່າງນະ ແຕ່ລາວກໍຢາກຫາຄົນມາຊ່ອຍແດ່ລາວ. ເອົາມາເພີ່ມອີກ ແລ້ວ ຢ່າງໜ້ອຍກໍຈັກເຈັດແປດຄົນຫັ້ນນະ. ກຳລັງລາວກໍມາແລ້ວ ບ້ານບາງໃຫຍ່ ຈັກແລ້ວເນາະ ກໍຍັງວ່າຫາຖາມລາວຢູ່ ລາວກໍຍອມ ຍອມ ມີແຕ່ຍອມ ຂ້ອຍເອົ້າ. ບໍ່ວ່າເນາະ ແຄ່ຄົນຢູ່ໃນບ້ານໃນຊ່ອງຊິບໍ່ ຊິບໍ່ເພິ່ງພາໃສ່ກັນບໍ່ ເນາະ ຊິບໍ່ຊ່ອຍກັນບໍ່? ຂ້ອຍເມື່ອບໍ່ ຂ້ອຍຢ້ານບໍ່ຫຼາຍເລີຍ. ເອົ້າ ຈ້າງກໍຈ້າງຫັ້ນແຫຼະວ່າ ຍົກເຮືອນກໍຕ້ອງໄດ້ຈ້າງອີກ. ມັນກໍເສຍຫຼາຍກິດຫຼາຍຕໍ່ເດ້ນີ້ເນາະ. ຕໍ່ລະແສນ. ປາດໂທ້ ພີ່ນ້ອງເອີຍ ລາວກໍໄປຫາມາເບິດແລ້ວ ຍອມ. ແຕ່ລາວວ່າແນວນັ້ນ ຈັກລາວຫາບໍ່ຫາແລ້ວ. ຍັງບໍ່ໄດ້ຫາ. ຫາ ຍັງບໍ່ໄດ້ຫາ. ຍັງບໍ່ໄດ້ຫາຊ້ຳ. ເອົາເນາະພີ່ນ້ອງ ເປີດຄລິບມາອີກບາດນີ້ເນາະ ກະຢູ່ພີ້ພີ່ນ້ອງເອີຍ ຢູ່ດິນດອນຕອນຫຍ້າ ຫຼືວ່າເຮືອນຊານລານແປ້ນຂອງນ້ອງບຸນທະວີເພິ່ນເນາະ. ພໍດີທາງຊ່າງເພິ່ນກໍກຳລັງກະກຽມ ຫຼືວ່າຕີແບບ ກຳລັງຊິຍົກເຮືອນວ່າຊັ້ນເນາະ ກຳລັງຂຸດຂຸມຂຸດຫຍັງຢູ່. ພໍດີຍັງບໍ່ທັນເລີກຊ້ຳ ທາງເພິ່ນກໍໄດ້ມາຊ່ວງຄ່ຳໆແລງໆ ທາງບ່າວຕູນກໍໄດ້ມາກັບບ່າວລີ ແລະ ບ່າວຍາວເນາະ ສາມຄົນພີ່ນ້ອງເອີຍ. ເອົາ ກ່ອນອື່ນພີ່ນ້ອງ ຕ້ອງຊິເຂົ້າໄປຫາເພິ່ນກ່ອນເນາະ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວເດີພີ່ນ້ອງເດີ. ພົບເຈີກັນເນາະ ໃນຄລິບນີ້ກໍພາບບັນຍາກາດກໍຊິບໍ່ຄ່ອຍງາມປານໃດແຫຼະພີ່ນ້ອງ ເພາະວ່າມັນຊ່ວງຄ່ອຍຄ່ຳລົງແລງເນາະ. ເພື່ອເປັນການບໍ່ເສຍເວລາ ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງໄປຊົມນຳກັນ. ໂອ້ ຈັ່ງແມ່ນຂຸດເດິກແທ້ໆພີ່ນ້ອງ ປາດໂທ້ ເຫັນລາວຢືນເບິ່ງນີ້ ເຈັບແອວເລີຍເດ້ພີ່ນ້ອງເອີຍ ປາດໂທ້ ເດິກເຕີບຢູ່ເນາະ 70-80 ເຊັນພຸ້ນບໍ່ຈັກນັ້ນ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ຕູນຊິພາພີ່ພານ້ອງເຂົ້າໄປຫາທາງບັກຫຼ້າເພິ່ນກ່ອນ ຜູ້ເຕະບັກບານຢູ່ເນາະ ອອກກຳລັງກາຍ. ນ້ອງສາຍຟ້າບໍ່ ນ້ອງຫຍັງ ບ່າວຕູນກໍລືມແຕ່ຊື່ນ້ອງເພິ່ນພີ່ນ້ອງ. ເຮັດຫຍັງລະ? ຮະ? ເອີ ໂກມັນນ້ອຍຊ່ຳນີ້. ໂອ້ຍ ເອີ ເອົາ ກຳລັງເຕະບານກັນຢູ່ພີ່ນ້ອງເອີຍ. ສຳບາຍດີປ້າລຸງກ່ອນແຫຼະ. ເອີ ສຳບາຍດີ. ເອົາ ລອງເບິ່ງ ໃຜຊິເປັນມືໂກນັ້ນ. ຮະ? ເອົາ ໜຶ່ງ ຮະ? ໂອ້ ນີ້ບໍ່ ປະຕູເພິ່ນນັ້ນລະ. ອັນນີ້ ເຈົ້າວ່າເປັນມືໂກຮັບນັ້ນ. ຮັບສອງຄົນພຸ້ນນະ. ຄືຮັບຫຼາຍແທ້? ຜູ້ດຽວກໍພໍແລ້ວ. ຖ້າມັນເຂົ້າເດ້. ອໍ ມັນເຂົ້າກໍໄດ້ແຫຼະ ປະຕູເນາະ. ອີຫຼ້ານີ້ເປັນຄົນຍິງບາດນີ້. ເອີ ໂທ້ ຮຶບ ຮຽບຮ້ອຍ. ຫຼິ້ນຕາມພາສາເດັກນ້ອຍແຫຼະພີ່ນ້ອງເນາະ. ຍິງຈຸດໂທດບໍ່? ຍິງຈຸດໂທດນະນີ້ເນາະ. ຍິງຈຸດໂທດບໍ່? ບໍ່ແມ່ນ. ເອົາ ເອົາຄັກໆເລີຍ. ເອົາຄັກໆ. ຮຶບ ຮຽບຮ້ອຍ ເຂົ້າແລ້ວເດ້ນະ. ອາໂກ້ຍເນາະ. ຊ່ຳຊິເກັບບາດນີ້ພຸ້ນ. ເຂົ້າພໍດີເລີຍ. ຫຼິ້ນກັບໝູ່ ພໍໄດ້ໝູ່ມາຫຼິ້ນນຳ. ຄ່ອຍຄ່ຳແລງໆເນາະ. ກິນເຂົ້າແລ້ວລະ? ຍັງ. ຍັງຢູ່. ໂອ້ຍເນາະ ໄດ້ຫຍັງກິນຊັ້ນ? ຫືມ? ທອດໄຂ່ ທອດໄຂ່. ເອີ ຮຽບຮ້ອຍ. ໂອ້ຍ ພີ່ນ້ອງເອີຍ ໄປ ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງ ພໍດີທາງບ່າວດີເນາະ ກໍເອົາປູນມານຳແດ່ພີ່ນ້ອງ ປູນແດງຕຽມຊິເທພື້ນແຫຼະ ຕາມເບິ່ງເທດຸມ ຫຼືວ່າເທຂຸມຕັ້ງເສົາຫັ້ນແຫຼະເນາະ. ໄປແລ້ວບໍ່ນະ? ຄ່ຳແລ້ວເນາະ ໄດ້ເວລາແລ້ວຕິ. ໂອ້ຍເນາະ ກຳລັງຄຶງວ່າຊັ້ນ. ບໍ່ໄດ້ຊື້ໄປສັ່ງມາແລ້ວ ກໍບໍ່ຮູ້ວ່າຊ່າງ ເນາະ ແມ່ນບໍ່ ບ່າວດີ? ເບິ່ງກ່ອນພີ່ນ້ອງເອີຍ ເຫັນລາວຢືນຄືຈັ່ງວ່າເລິກແທ້. ຄ່ຳແລ້ວກໍຍັງບໍ່ເລີກຢູ່ນີ້ເນາະ. ອາກາດມັນດີບໍ່? ສວຍໂອກາດເອົາຈັງຫວະນີ້ຊະເນາະ. ໂອ້ ຈັກເຊັນອັນນີ້ນະ? ເລິກເຕີບເດ້ເນາະພໍ່ເນາະ. ປະມານຈັກເຊັນນີ້? ໂອ້ ເອົາແຕ່ແບບລົງມາແມັດ 3 ເຊັນ 4 ເຊັນ. ໂດຍ ຝັງເລິກຢູ່ເດ້ເນາະ. ເພາະວ່າຊິກໍ່ຂຶ້ນຊິປະມານຢູ່ສອງກໍ່. ກໍ່ຂຶ້ນແຕ່ໜ້າດິນຕົວນີ້. ໂດຍ. ເພິ່ນບໍ່ໃຫ້ເອົາເລິກ. ມາຫາກັນລົງມືມື້ນີ້ບໍ່? ເຈົ້າ. ໂອ້ ໂດຍ ລົງມືກໍໄປຫັ້ນໄປນີ້ແດ່ນະ ມັນຫຼາຍວຽກໂພດ. ເຮັດສອງຄົນມາກໍໄດ້ຕອກໄມ້ແບບ ບໍ່ທັນແລ້ວ ແລ້ວຫວ່າງປະມານ 2 ໂມງຕອກໄມ້ແບບ. ເພື່ອມາແທກໂງ່ມາເຕົ້າໂພຍກໍຢູ່ ມັນຈະເຂົ້າ 3-4 ໂມງ. 3 ໂມງກວ່າໆເລີຍ. ຂະໜາດຄວາມກວ້າງເພິ່ນເທົ່າໃດອັນນີ້? 6 ຄູນ 9. 6 ຄູນ 9. ມັນກໍບໍ່ໄດ້ວ່າເຮັດເຕັມສະປຣິງປານໃດເນາະ. ບໍ່ໄດ້ມາເບິດມື້ຄືວ່າແຫຼະ. ບໍ່ ເຂົ້າມາເບິດມື້ກໍແລ້ວດອກ ເຂົ້າມາເບິດຄົນ ມາແຕ່ເຊົ້າກໍສອງຄົນ. ໝໍໜຶ່ງກໍແລ່ນລົງສວນ ງົວເຂົ້າສວນນ້ອຍ. ເອົາແລ້ວ ເມືອໄດ້ບໍ່ນະ? ເອົາ ດຽວມື້ອື່ນກໍຈັ່ງມາຕໍ່ໃໝ່ ບໍ່ຍາກດອກເນາະ. ບໍ່ຍາກ ບໍ່ຍາກ. ກໍບໍ່ໄດ້ບອກເດີ. ເອົ້າ ໄປແລ້ວບໍ່ນະ? ປາດໂທ້ເນາະ. ຈັກແບ້ຈັກງົວຢູ່ນາເພິ່ນ ຊາວຜູ້ດຽວຢູ່ນາ. ນ້ອງເຂີຍຂ້ອຍເດ້ແຫຼະ ຜູ້ນັ້ນກໍໄດ້ ຜູ້ນັ້ນນະ. ນ້ອງ ນ້ອງເຂີຍ. ນ້ອງເຂີຍກັບພີ່ອ້າຍເນາະ. ມັນໄດ້ເມຍເດັກນ້ອຍບໍ່ຕູນ? ຮະ? ໄປຂາຍແດ່ກໍໄດ້. ໃສ? ຜູ້ອັນເມືອປະນັ້ນບໍ່? ບໍ່ວ່າເມຍລາວຈັກປີນະ? ເມຍ 33. 33 ຜົວ 50 ປະຕູພາຍສອງບໍ່? ໂອ້ ໂຫດແລ້ວເນາະ. ມີຂອງດີເຕັມກະເປົາຢູ່ລາວວ່າ. ຄັກແນ່ອີ່ຫຼີ ຂອງດີຍັງເຮີຍ ມາແບ່ງກັນດີກວ່າ. ດິນຕົວນີ້ເປັນດິນຖົມໄມ້ນີ້ເນາະ. ມັນໂດດຂຸດງ່າຍນີ້ ວ່າໄດ້ ພໍເຖິງດິນຕົວນັ້ນກໍຂຸດກໍບໍ່ຍາກປານໃດດອກເນາະ. ບໍ່ ດິນຕົວນັ້ນກໍອອກ ເພາະມັນເປັນດິນອ່ອນນີ້. ໂອ້ ເຫຼືອຂຸມນັ້ນເນາະ ໜຶ່ງ ສອງ ທີ່ຍັງບໍ່ໄດ້ຂຸດເລີຍ. ທາງນີ້ກໍໃກ້ຊິໄດ້ແບບແລ້ວ ຕາມເບິ່ງເນາະ. ເຈົ້າ. ນີ້ນ້ອງບຸນທະວີຂຸດເອງເລີຍເດ້ນີ້. ວ່າ ຄັກແນ່ອີ່ຫຼີນີ້ເນາະ. ໄປຊະ ມີແຕ່ລະວ່າໄປຫາເຂົ້າຫ້ອງນ້ຳກ່ອນ ບໍ່ໄຫວແລ້ວ. ເປັນແນວໃດ? ເອົາຂ້ອຍມາ ເອົາຂ້ອຍອີກແລ້ວ. ຂ້ອຍເວົ້າແລ້ວ ຢ່າກິນຫຼາຍ ສົ້ມໝາກມ່ວງນະ. ສົ້ມໝາກມ່ວງຢ່າກິນຫຼາຍ. ສະບາຍດີລູກຫຼ້າ. ໂດຍ ຫາຫຍັງຫັ້ນນະ? ຫາສຽມ. ໄປທາງໃດບາດນີ້ ພຸ້ນສຽມມັນນະ. ເອົາ ຄ່ອຍໆເດີ. ທາງນີ້ລະແລ້ວເບິດແລ້ວນີ້ເນາະພໍ່ເນາະ. ຮຽບຮ້ອຍແລ້ວທາງນີ້ເນາະ. ໂດຍ ຍັງເຫຼືອໜຶ່ງ ສອງ ສາມ ສີ່ ມື້ນີ້ຄົງຊິບໍ່ທັນແລ້ວ ສອງຂຸມນະເນາະ. ໄວ້ມື້ອື່ນເນາະ. ໂດຍ. ທາງເຮົາໂລດບໍ່ໄດ້ຊື້ M100 ມາຕ້ອນຊ້ຳ ນຶກວ່າບໍ່ມາໄດ້ມື້ນີ້ນະ. ນຶກວ່າຊ່າງເພິ່ນຊິບໍ່ມາເຮັດຊະດອກ. ແລະເພິ່ນກໍມາບັດ. ເອົາເປັນມື້ໃໝ່ເດີຊັ້ນເດີ ຂໍໂທດຂໍອະໄພຫຼາຍໆເນາະ. ບໍ່ໂຕນບໍ່ໄດ້ຊື້ມາຊ້ຳພີ່ນ້ອງ. ລອງເບິ່ງດູເຈົ້ານະ. ຂຸດເບິ່ງດູ ຊິຄືຂຸດກົບຂຸດຂຽດຢູ່ບໍ່? ໂອ້ ບໍ່ໄດ້ ມາບໍ່ນານ. ຮອດແລ້ວບໍ່ດິນເກົ່ານະ? ຮອດແລ້ວ ຮອດດິນເກົ່າກໍໃກ້ຢູ່ດອກ ມັນບໍ່ແຂງປານໃດ ມັນອ່ອນຢູ່. ເອົາຂຸດ ຫາກໍຂຸດຄົນດຽວນີ້ແຫຼະ. ຂຸດ ຫາກໍຂຸດນີ້ບໍ່? ຕັກອອກກ່ອນລະຄັບ. ບັກເລິກເລີຍ. ຮະ? ບັກເລິກ. ມັນເດິກໂພດວ່າຕິ? ເຮັດໄດ້ຊັ້ນ ເດິກແລ້ວມັນຈັ່ງແໜ້ນຈັ່ງໜາ. ເອົາໃຫ້ມັນໄດ້ຈັກຂຸມໜຶ່ງນັ້ນ ລອງເບິ່ງດູ. ຕ່າງອອກກຳລັງກາຍໄປນຳເດ້ນີ້. ເຮົາບໍ່ແປງ ແປງບໍ່ໄດ້ ຄືຕົວນັ້ນ. ເປັນອະໄລ? ມັນບໍ່ຄື. ມັນບໍ່ຄື. ໂອ້ຍ ມັນກໍຄືຫັ້ນແຫຼະ ຂຸດໃຫ້ມັນໄດ້ກ່ອນ ແລ້ວຈັ່ງຄ່ອຍແປງໃຫ້ມັນເປັນຫຼ່ຽມ. ມາຊ່ອຍກັນເຈົ້າ. ໂຄດເລິກຈ້ະ. ເລິກປະ? ເລິກແລ້ວເດ້. ເບິ່ງເດີ ເຕະສຽມເດີ ນັ້ນເດີ ທາງຫຼັງເຈົ້ານັ້ນ ນັ້ນ ເບິ່ງໄດ້ນະ. ຂຸດ ແລ້ວກໍມາຂຸດ. ມືດແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ເຂົ້າເນາະຫຼານເນາະ. ຈັກໜ້ອຍບໍ່? ຮະ? ເອົາ ມາຕູນ ຂໍອະນຸຍາດໃສ່ກັກສອງກ່ອນພີ່ນ້ອງເອີຍ ພໍໄດ້ ເອົາ ຊວນໂລດແຫຼະ. ຮະ? ເອົາ ກະດີກເອົາກັນນັ້ນແຫຼະເຮີ້ຍ. ເອົາສອງຄົນດຽວກໍໄດ້. ຊິເປັນຫຍັງນັ້ນ ເຄຍອອກໄກໆກັນນັ້ນ ໄດ້ຢູ່ດອກ. ຂຸດຈົນຊິແລ້ວແລ້ວເດ້. ກຳລັງເລີ່ມລົງມືວ່າຊັ້ນຊະພີ່ນ້ອງເນາະ ຕີບົງຕີແບບ. ຊ່ວງຄ່ອຍຄ່ຳລົງແລງເນາະ ບັນຍາກາດເຢັນ ລົມພັດຊ່ວຍໆ ພີ່ນ້ອງເອີຍ. ກາງເວັນກໍແບບ ປາດໂທ້ ຮ້ອນແທ້ຮ້ອນວ່າ ອັນນັ້ນກໍໄດ້ ຮ້ອນຈົນແບບຢູ່ບໍ່ໄດ້ເລີຍນະພີ່ນ້ອງ ສຸດອີ່ຫຼີ ເພາະວ່າມັນໝໍ້ຈໍ້ຈັ້ນມາຮອດ ຊິຮອດເດືອນຮອດດາວເພິ່ນແລ້ວເດ້ ເດືອນເມສາເນາະ ມັນຮ້ອນພີ່ນ້ອງ ໂອ້ຍ. ເອົາ ເຮັດໃຫ້ມັນແລ້ວເບິ່ງ. ຈັກໂມງເຈົ້າເຂົ້າບ້ານນັ້ນນະ? ເຮົາບໍ່ໄດ້ເຂົ້າ. ບໍ່ໄດ້ເຂົ້າບໍ່? ນອນນີ້ບໍ່ລະ? ກັບແລ້ວບໍ່ພໍ່? ກັບແລ້ວບໍ່? ໂອ້ ໂດຍ ໂດຍ ພໍ່ ໂດຍ ໂດຍ. ຕຽມລົງໄປນອນນາບໍ່? ບໍ່ໄດ້ເຂົ້າບ້ານບໍ່ຊະ? ອໍ ນອນປະຈຳນີ້ເນາະ. ເພາະວ່າສ່ວນຫຼາຍຄູ່ມື້ນີ້ກໍມີແຕ່ຢາກນອນໄຮ່ນອນນາເນາະ ບໍ່ໄດ້ຄ່ອຍສູ່ໄດ້ນອນດອກ ຢູ່ໃນບ້ານກໍໄດ້ພີ່ນ້ອງ ເພາະວ່າມັນເລີ່ມແລ້ວເດ້ ບາງເທື່ອກໍອອກມາປຸກເຮືອນປຸກຊານຢູ່ໄຮ່ຢູ່ນາພີ້ ມັນໃກ້ ມັນບໍ່ໄກປານໃດ ກໍນອນ ບາງຄົນກໍໄດ້ ໜຶ່ງມາມັນກໍສະດວກສະບາຍຫັ້ນແຫຼະ ໃນການດູແລເບິ່ງຊັບສາວາສິ່ງເນາະ ງົວຄວາຍ ບໍ່ໄດ້ຜູກກັນນະ. ຫຍັງລະ? ເຈີຂອງດີແຫຼະ. ອໍ ບໍ່ແຂງດອກ ໄດ້ຢູ່ດອກ. ເຈີອີ່ຫຼານແຫຼະ ໄດ້ຢູ່ ໄດ້ຢູ່ ເປັນຫຍັງດອກ. ຊວນຂຶ້ນບາດ ເຮັດຈັ່ງໃດກໍໄດ້ ໃຫ້ມັນລົມຕີນເສົາ. ເອົາຂຸດໄປໂລດ ແລ້ວເຮົາກໍຄ່ອຍແຕ່ງເທື່ອລະນິດເທື່ອລະໜ້ອຍ. ຮະ? ເອື້ອຍຂຸດອີກ. ບືນກໍຂຸດອີກ. ຈະມາອີກບໍ່ມື້ອື່ນ? ບືນນະບໍ່? ມາອີກ. ເອີ ມີເວລາກໍຊິມາດອກ ບໍ່ຍາກດອກ. ວັນນີ້ຄືມາຄ່ຳ? ມາຄ່ຳແລ້ວ ບ່າວແລ່ນໄປຫານ້ອງຂັນທອງນຳອີກແດ່ນະ ຫຼາຍໝ່ອງໄປຫຼາຍ ຫຼາຍໝ່ອງໄປ ກໍເລີຍມາຄ່ຳແດ່ໜ້ອຍໜຶ່ງ. ເອີ ແຄມທາງໃຫຍ່ພໍດີພີ່ນ້ອງ ໄປມາສັນຈອນສະດວກສະບາຍຄືວ່ານັ້ນແຫຼະ. ອະໄລກໍລະ? ຫຶ? ຫຍຸ້ມນ້ຳ. ເດ້ ໃກ້ຊິໄດ້ແລ້ວເດ້ນັ້ນ ຄວາມເລິກເພິ່ນກໍໄດ້. ເອີ ໂດຍ ຄືທາງບໍລິກໍເອົາປູນມາພີ່ນ້ອງເອີຍເນາະ ມາໄວ້ພໍໄດ້ເທນີ້ແຫຼະ ເວລາຍົກຊອກຍົກເສົາຂຶ້ນ ເທຕີນມັນໄວ້ວ່າຊັ້ນຊະ. ໜຶ້ງແລ້ວບໍ່ເຂົ້ານັ້ນຫຳ? ຮະ? ຍັງຫຼາຍ. ເຂົ້າຍັງຫຼາຍຢູ່. ກິນເຂົ້າເຢັນບໍ່ມື້ນີ້? ອ້າວ ມັນຊິແຊບຢູ່ບໍ່ບາດນີ້? ແລ້ວ. ຮະ? ມັນແລ້ວ. ມັນແລ້ວ. ເຂົ້າມັນອ່ອນຫຼາຍບໍ່? ເອີ ກໍເລີຍບໍ່ໄດ້ໜຶ້ງຊ້ຳ. ບໍ່. ມັນຫາກະໜຶ້ງຕອນເພນ. ຫາກະໜຶ້ງຕອນເພນນະ. ອ້າວ ໂທ້ ເຂົ້າຍັງໜຶ້ງຕອນເພນນັ້ນນະ. ໄປໜຶ້ງຕອນເຊົ້າ. ເຂົ້າເພນບໍ່ ໜຶ້ງນັ້ນຕອນນັ້ນນະ? ໂດຍ. ຊ່ວງເຊົ້າເດ້ ຈະບໍ່ໄດ້ໜຶ້ງນະ. ເອົ້າ ຊ່າງວ່າແທ້. ກິນຫຍັງຊັ້ນ? ເຮົາໄປກິນ ມາກໍຊິກິນເຂົ້າຄ່ຳ. ເອີ ຊ່ວງເຊົ້າບໍ່ໄດ້ກິນບໍ່ລະ? ບໍ່. ເປັນຫຍັງ? ບໍ່ຢາກ. ປາດໂທ້ ກິນເຂົ້າໃຫ້ມັນຕົງເວລາເດີ. ເປັນຫຍັງ? ກະເພາະແຫຼະຊິຂຶ້ນທ້ອງ. ກິນຂະໜົມ. ຮະ? ກິນຂະໜົມແທນ. ໂອ້ຍ ເນາະ. ເອົາ ຂຸດໃຫ້ມັນແລ້ວຊະ ຫຼຸມນັ້ນນະ. ບໍ່ແລ້ວກໍເອົາໄວ້ບືນກໍໄດ້. ຮະ? ບໍ່. ເມື່ອຍແລ້ວເດ້. ເມື່ອຍແລ້ວ. ແມ່ເຈົ້າໂທມາຢູ່ບໍ່ມື້ນີ້? ບໍ່ໄດ້ໂທຊ້ຳ. ແມ່ຮູ້ຢູ່ບໍ່ວ່າຂຶງເສົາຕັ້ງເຮືອນມື້ໃດນັ້ນ? ລາວເບິ່ງຄລິບ. ເບິ່ງຄລິບຢູ່. ເມື່ອຍແລ້ວ. ມື້ໃດຈະຕັ້ງເຮືອນຕັ້ງຊານນີ້ນະ? ຍັງບໍ່ຮູ້. ແຕ່ຂຶງແບບໄວ້ກ່ອນ. ກໍຊິໝໍ້ເຈາະຈັ້ນມາແລ້ວນີ້ເນາະ ກຳໄດ້ແບບໄດ້ຫຍັງຈັ່ງຊີ້ແຫຼະ. ປາດໂທ້ ຈົນຊິຖ້ວມເຈົ້າພຸ້ນນະ. ຄັກແນ່ອີ່ຫຼີນີ້. ຂຶ້ນມາໄດ້ວະ ນີ້. ໂອ້ ເລິກອີ່ຫຼີ ເລິກອີ່ຫຼີ. ໄປຊັ້ນ ບັດນີ້ພໍດີທັງລາວບ່າວມາກໍ ອັນ ຊື້ກັບເຂົ້າມາຕ້ອນຢູ່. ມາ ມາເອົາພີ້ລະ. ອຶບ ໂອ້ຍ ຊື້ແນວຢາກແນວກິນມາຕ້ອນປາກຳເພິ່ນຢູ່ພີ່ນ້ອງເອີຍເນາະ. ອັນໃດເກາະ? ເອົາ ຂໍອະນຸຍາດເປີດແຟລດພີ່ນ້ອງເອີຍ ມັນມືດເນາະ. ເອີ ບໍ່ມີແນວກິນບໍ່ຊ່ວງແລງໆນີ້ນະ? ໂອ້ຍ ເອົາລາບຊີ້ນນີ້ ບ່າວຊື້ມາຕ້ອນ. ໂດຍ ໂດຍ ລາບຊີ້ນສຸກໄປສູ່ນ້ອງກິນ. ບໍ່ໄດ້ເຂົ້າເຈົ້າເນາະ. ຂໍຍ່າງແດ່. ເອີ ມັນຄວັນນະຕິ. ເອົາອີກແລ້ວເນາະເຮີ້ຍ ສົ້ມໝາກມ່ວງເຮົານີ້ຍັງບໍ່ເບິດຢູ່ອັນນີ້. ຮອບສາມ ຮອບສາມແລ້ວ. ເດີ ເດີ ບໍ່ປ້ອງເດີ. ເອົາ ບໍລີເອີຍ ເຈົ້າຊິບໍ່ໄດ້ຫຼັບບໍ່ໄດ້ນອນໄດ໋ມື້ແລງນີ້. ຂ້ອຍຊິຫໍ່ໄວ້ລົດເດີ. ຮະ? ຂ້ອຍຊິຫໍ່ໄວ້ໃຫ້ລົດເດີ. ຫໍ່ຫຍັງນະ? ຫໍ່ເຈົ້າ. ຫໍ່ໄວ້ຫຼັງລົດຮະ. ໄດ້ກັນຈະໄປລົງເອົາເຂົ້າໃນລົດໄດ້ລະ. ມັດໄວ້ເຈືອເດີ ຄຳນັ້ນເດີ ຂີ້ຝຸ່ນນີ້ເນາະ. ເອີ ໄດ້ຢູ່. ພໍແຮງແດ່ນະ. ນ້ຳຕານເປື່ອຍແຊບໆ. ແມ່ນບໍ່? ຂ້ອຍກິນຕອນນັ້ນຄືເຈົ້າວ່າເຜັດແທ້ ໆ. ເຕີມເກືອເອົາ. ອໍ ມັນຂາດເກືອບໍ່? ແມ່ນ. ມັນຢາກເຜັດແດ່ໜ້ອຍໜຶ່ງຮອບກ່ອນນະພີ່ນ້ອງ. ຄ່ຳກ່ອນນີ້. ຮະ? ຂ້ອຍລໍມັນຄ່ຳຢູ່. ມັນຈັ່ງໄປງ່າຍ. ຂ້ອຍລົງຂຸມຫັ້ນນະ. ອັນນີ້ແຫຼະຂ້ອຍ ເຊື່ອຢູ່ດອກ. ເອົາ ພີ່ນ້ອງເອີຍ ກໍພໍດີແຫຼະເນາະ. ອັນ ຖາມທາງບໍລີກ່ອນບາດນີ້ ອັນ ມື້ໃດຊິຍົກຍໍເຮືອນນ້ອງເພິ່ນ? ດຽວແປັບໜຶ່ງນະ. ໂດຍ. ອ້າຍຢ່າພາເມືອເດີ. ຢ່າພາເມືອເດີ ຈັກໜ່ອຍໄປຫາ. ໂດຍ. ເບິດສາມໂຕເຮີ້ຍ. ຮະ? ປາແດກເບິດສາມໂຕວ່າຊັ້ນ. ໂອ້ຍ ເນາະ ຢູ່ເຮືອນບໍ່ປະຕູ? ແມ່ນ ມື້ໃດມື້ຍໍເຮືອນຍໍຊານນ້ອງເພິ່ນນີ້. ປະຕູລາວບໍ່ແມ່ນອອກແຮມບໍ່ວ່າດຽວນີ້? ຈັກ ຂ້ອຍບໍ່ຮູ້ກັນເລື່ອງອັນນີ້ນີ້. ບໍ່ແມ່ນອອກໄມ້ຄຳໜຶ່ງກໍສາມຄຳແລ້ວຫວາ? ບໍ່ ຖາມປະຕູນ້ອງບຸນທະວີ. ມື້ງາມນະປະຕູ. ມື້ນີ້ມັນກໍຈະຄ່ຳໃຊ່ມື້ນີ້? ບໍ່ຮູ້ນຳໃດໂຕນີ້ ຄຳວ່າເພິ່ນເປັນເດືອນ ເດືອນລາວເຮົານີ້. ວັນສິນແປດ. ສິນແປດ ສິນເກົ້າ ຊິວ່າ 10 ຄ່ຳບໍ່ວະ? ລາວວ່າ 3 ຄ່ຳນະ ຖືກມື້ 31 ນີ້ແຫຼະ. ແຕ່ວ່າ 1 ຄ່ຳນີ້ມັນກໍໄລ່ຍ້ອນລົງມາບັດນີ້. 30 29 28. ໂດຍ. ໄມ້ຄ່ຳໜຶ່ງກໍ 28. ເປັນເດືອນສີ່ລາວເຮົາ. ແມ່ນ. ໝໍຈໍຈັນມາແລ້ວ ເບິ່ງຕົວຈິງນີ້ແຫຼະນີ້. ໂດຍ. ແຕ່ວ່າບໍລີກໍຢ້ານເຈົ້າວ່າຊິໄດ້ຂຶ້ນເຊໂປນກ່ອນກໍບໍ່ຈັກ. ບໍ່. ຈັ່ງຊິກັບລົງມາ. ໝໍແລ້ວເນາະ. ຕ້ອງໝໍສົງການເນາະ. ວັນນັ້ນກໍວຽກງານຢູ່ເໜືອກໍມີຫັ້ນນະປະຕູ. ໂດຍ. ເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ໂດຍ ໂດຍ. ຄຳສັ້ນກໍໄດ້ພີ່ນ້ອງເອີຍ. ບໍ່ແມ່ນ ເຮົາບໍ່ແມ່ນຄ່ຳໜຶ່ງກໍສາມຄ່ຳ. ໂດຍ. ວ່າງກໍມາຍົກເສົາຊ່ອຍນີ້ເດີ. ຮະ? ແຕ່ວ່າອັນນີ້ຂ້ອຍຊິເອົາລົດຍົກໄດ໋. ເຈົ້າ ມັນຈະໄດ້ຈັງຫວະແນວນັ້ນ? ເອົາ ບໍ່ມີ ຫາຄົນກໍບໍ່ມີດອກ. ຄົນໃນບ້ານໃນຫຍັງນີ້ເດ້. ຂ້ອຍເວົ້າວ່າລາວມີແຕ່ວ່າປະຕິເສດປະຕູກໍໄດ້. ຊ່າງ ຊ່າງນະຫາຄົນແລ້ວ ລາວຍົກຢູ່ຊ່າງນະ ແຕ່ລາວກໍຢາກຫາຄົນມາຊ່ອຍແດ່ລາວ. ເອົາມາເພີ່ມອີກ. ຢ່າງໜ້ອຍກໍຈັກເຈັດແປດຄົນຫັ້ນນະ. ກຳລັງລາວກໍມາແລ້ວ ບ້ານບາງໃຫຍ່. ຈັກແລ້ວເນາະ ກໍຍັງວ່າຫາຖາມລາວຢູ່ ລາວກໍຍອມ ຍອມ ມີແຕ່ຍອມ ຂ້ອຍເອົາ. ບໍ່ວ່າເນາະ ແຄ່ຄົນຢູ່ໃນບ້ານໃນຊ່ອງຊິບໍ່ ຊິບໍ່ເພິ່ງພາໃສ່ກັນບໍ່ ເນາະ ຊິບໍ່ຊ່ອຍກັນບໍ່? ເຫັນວ່າກໍໄດ້. ຂ້ອຍເມື່ອເວົ້າ ຂ້ອຍຊັ້ນເວົ້າຫຼາຍເລີຍ ເອົ້າ ຈ້າງກໍຈ້າງນັ້ນແຫຼະວ່າ. ຍົກເຮືອນກໍຕ້ອງໄດ້ຈ້າງອີກ. ມັນກໍເສຍຫຼາຍກິດຫຼາຍຕໍ່ເດ້ນີ້ເນາະ. ຕໍ່ລະແສນ. ປາດໂທ້ ເຫັນວ່າກໍໄດ້. ໂທຖາມເອື້ອຍແລ້ວວານ. ເພິ່ນວ່ານະ ບ້ານດົງກິໂລຫັ້ນນະ ອັນເຮົາໄປຊ່າງນ້ອງປານະ. ອໍ ເສົາອັນນີ້ເອື້ອຍລາວ ອັນລາວນິໄສດີເນາະ. ໂດຍ ໂດຍ ເຄີຍສັ່ງເສົາສັ່ງຫຍັງຢູ່. ເຄື່ອງນຳລາວຢູ່. ອັນຕົ້ນລະແສນລາວວ່າຍົກໃຫ້ໄດ້ຢູ່ລາວວ່າ. ປາດໂທ້ເນາະພີ່ນ້ອງເອີຍ ລາວກໍໄປຫາມາເບິດແລ້ວ ຍອມ. ແລ້ວລາວວ່າແນວນັ້ນ ຈັກລາວຫາບໍ່ຫາແລ້ວ. ຍັງບໍ່ໄດ້ຫາ. ຍັງບໍ່ໄດ້ຫາ. ຍັງບໍ່ໄດ້ຫາຊ້ຳ. ແນວໃດຈັ່ງວ່າເພິ່ນບໍ່ມາຊັ້ນເນາະ? ຍອມເລີຍ. ຍອມໄດ້ທັງໜ້າເນາະ ທັງໆທີ່ຍັງບໍ່ທັນໄດ້ນີ້ກໍ ໂອ້ຍ ເມື່ອຍນຳເດ້. ທະຫານເກົ່າອັນນີ້ໂພດ ນະ ຫຼາຍໂພດ ເນາະ ບໍ່ໄຫວແນວນີ້. ຢ່າແລ້ວແຫຼະ ຢ່າແລ້ວ ບໍ່ເປັນຫຍັງ. ແຕ່ວ່າໄດ້ລົມແລ້ວແມ່ນບໍ່? ລົມກັນແລ້ວ ບໍ່ຫຼາຍກໍຊິບັງຄັບເອົາອີກ. ບໍ່ ຢ່າງໜ້ອຍເຮົາກໍຕ້ອງໄດ້ໄປຖາມເບິ່ງກ່ອນ ຫາໝູ່ຫາພວກມາກຳ. ແຕ່ວ່າຄັນຍົກນີ້ກໍງານ ຂ້ອຍກໍວ່າເຮືອນຫຼັງແລກເທົ່ານັ້ນແຫຼະ ວ່າແຕ່ເກົ່າບໍ່ເຄີຍຈ້າງມາຍົກເທື່ອ. ເນາະເອີຍ. ບໍ່ເຄີຍດອກ. ບໍ່ເຄີຍ ບໍ່ເຄີຍ ສ່ວນຫຼາຍກໍມີແຕ່ຫາກັນນີ້ແຫຼະ ທີ່ເພິ່ນທີ່ໂຕ. ແລ້ວບັດນີ້ນັ້ນ ຂ້ອຍຂໍຕໍ່ລົດລາຄານຳຊ່າງລາວລົງ. ຂ້ອຍຈ້າງນີ້ຕົ້ນລະພັນ ມາດຕະຖານ. ໂດຍ. ຍັງບໍ່ໄດ້ໄປລົມກັບລາວ ຈັກໜ້ອຍຊິໄປລົມກັບລາວອີກ. ຍົກ 12,000 ຫຼືວ່າ 12,000. ໂດຍ. ລາຄາທົ່ວໄປຫັ້ນແຫຼະ ຈ້າງລາວນີ້ບໍ່ໄດ້ວ່າອັນນັ້ນດອກ. ຂໍແອວເທຄານ. ແມ່ນແລ້ວ ບັດນີ້ນະ ຂ້ອຍຂໍລາວລົງອີກ ຂ້ອຍຂໍລົດ 1,000. ຊ່ອຍກັນຄົນລະເຄິ່ງວ່າ ຄ່າລົດມາຍົກວ່າ. ຊຸມອ້າຍກໍບໍ່ໄດ້ອອກແຮງ. ໂດຍ. ແຄ່ວ່າມາຈັບສ່ຽນນິກໆໜ້ອຍໆພໍ ເປັນ 11,000 ຂ້ອຍຈ້າງລາວຕັ້ງເສົາເທຄານນີ້. ຂ້ອຍເວົ້າແລ້ວ ຂ້ອຍເປັນຄົນເວົ້າ. ລາວວ່າໃດ? ຂ້ອຍວ່າຄັນວ່າອ້າຍໂອເຄ ອ້າຍມາເຮັດເລີຍ ຄືຊິໂອເຄ ລາວເຮັດ ມາເຮັດ ລົງມືແຫຼະເນາະ. ຊ່າງຢູ່ໃນບ້ານເພິ່ນນີ້ບໍ່ ບໍ່ດີ? ແມ່ນໄດ໋ ເຮືອນລາວຢູ່ນະ. ໂອ້ ຈ່າຍກັນນະ ຍາດຕິພີ່ນ້ອງເພິ່ນນີ້ແຫຼະ. ຕ່າງຫາກັນຕ່າງຂໍກັນເດີວ່າເຮັດໄດ້. ຄືຊິຕົກລົງແລ້ວ ຈັ່ງໄດ້ມາຂຶງມາເຮັດ ມາຂຸດ ຕົກລົງແລ້ວ ມາຂຸດຈຸຍໆຢູ່. ໂອ້ ໂອເຄລະຊັ້ນ. ເອົາ ກໍບໍ່ຕີໄດ້ໂຕນີ້ເນາະ ເພາະວ່າເຮົາ ລາວບໍ່ໄດ້ອອກແຮງ. ບໍ່ໄດ້ອອກແຮງເດ້ ເພາະວ່າເຮົາຈ້າງລົດມາຍົກຕ່າງຫາກ ລາວແຄ່ມາຈັບມາສ່ຽນໃສ່ນິກໆໜ້ອຍໆຊື່ໆ. 1,000 ບອກອອກຄົນລະເຄິ່ງກັບເຮົາວ່າ. ວ່າມັນ 12 ຕົ້ນ ເຮົາຈ້າງຕົ້ນລະແສນກໍລ້ານສອງ. ແມ່ນ. ຄົນລະເຄິ່ງ ເປັນລ້ານພຸ້ນຕິເຮີ້ຍ. ເປັນຈັ່ງໃດ? ຈຳເປັນ. ໄປເຂົ້າຫ້ອງນ້ຳກ່ອນເດີ. ມືດແລ້ວ ເພິ່ນໄດ້ໂອກາດແລ້ວເນາະ. ໂອເຄ ເຈົ້າເຮີ້ຍ ກໍຂອບໃຈຫຼາຍໆເນາະ. ພໍດີທາງບໍລີກໍຊິໄປຫາທາງປະຕູເພິ່ນຢູ່ ພີ່ນ້ອງເອີຍ ດຽວມັນຊິຄ່ຳຊິມືດເນາະ. ໄປບໍລີ ໄປ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງເອີຍ ຄ່ຳມືດແຫຼະ. ໄປ ທາງບ່າວຕູນກໍຈະໄດ້ຂໍລ່ຳລາ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ໄປແລ້ວ ສະບາຍດີເດີ.